ນະ. ຂຽນຊິອອກ. ສະບາຍດີເບິດສູ່ສູ່ຄົນເດີ ມື້ນີ້ ໂອ້ ຢູ່ວຽງຈັນ ລືມບໍ່ໄດ້ເຂົ້າໜຽວ ລາບໝູເນາະ ອາຫານແລງເຮົາກໍໄດ້ສອງຄົນ ກໍມີໄສ້ອົ່ວແດ່ ໄປຊື້ຢູ່ຕະຫຼາດເນາະ ອັນນີ້ແມ່ນໄປກິນຕຳນີ້ ແຈ່ວໝາກເຫັດດິບ ອັນນີ້ກໍແມ່ນໝົກອີ່ປຸ້ມເອົາມາແຕ່ບ້ານ ປ້າ ຄວາມແຊບ ໝາກໄຂ່ຢູ່ວຽງກໍຫອມຢູ່ວຽງເດີ ຈົນວ່າຂັບເລີຍ ຂັບຫ້ອງເລີຍ ກັບໝາກແຕງ ສອງຄົນ ກິນເຂົ້ານຳກັນເດີ ແຊບຫຼາຍ ບັນຍາກາດຄ່ອຍຄ່ຳຍາມແລງແລ້ວ. ຕັ້ງກ້ອງ ເຫັນເຈົ້າຂອງບໍ່? ເຫັນປະ? ນີ້ເຫັນໂຕເຈົ້າຂອງເລີຍວະ ກິນເຂົ້ານຳກັນເດີພີ່ນ້ອງເດີ ຢູ່ຫ້ອງແອເນາະ ຢູ່ບ້ານຮັກໂຈໂຈ້ ມື້ນີ້ນະ ສອງສ່ຽວເດີ ນອນນຳກັນ ບັນຍາກາດອາບນ້ຳແລ້ວກໍກິນເຂົ້າກິນນ້ຳແລ້ວກໍຊິນອນ ບໍ່ມີຫຍັງຫຼາຍ ກິນນີ້ກໍແຊບເນາະ ຄືຢູ່ບ້ານເຮົາເລີຍ. ລາບມັນຫຼາຍກະໂດດ ເບິດເລີຍ. ບໍ່ມີບ່ວງເນາະ ບ່ວງຕັກກິນໃຫ້ໝໍ້ ໝາກແຕງມາກ ບັກຍາວ ກັບໝາກແຕງ ກັບລາບ. ຄືນນີ້ບໍ່ທັນເບິດເອົາໄປ ມັນຈຶ່ງອົ່ວ. ຄັນໄປເກົາຫຼີເປັນຈັ່ງໃດເນາະ? ເກົາຫຼີເຂົ້າໝຸ່ນນະ. ເຂົ້າໝຸ່ນກໍກິນແຊບກະ ກິນເບິດກະນະ ເຂົ້າໜຽວ ເຂົ້າເຈົ້າ ຫຍັງກິນເບິດ ບໍ່ຕິບໍ່ມີຫຍັງເຂົ້ານະ. ໝາກແຕງກໍກິນເບິດເທື່ອ ສະໄໝກ່ອນບໍ່ມີຮ້ານ ບໍ່ມີຕອກລ້າງ ເຮົາກໍກິນເລີຍ. ດຽວເຮັດສິບາດເທົ່ານັ້ນ. ກິນເຂົ້າແລ້ວກໍຊິນອນພັກຜ່ອນ ມື້ອື່ນເຮົາກໍເປັນວັນທີ 27 ເນາະ ໄປໄດ້ເຂົ້າໄປກວດສຸຂະພາບຢູ່ ສູນກວດສຸຂະພາບແລ້ວ. ອາດຈະມາສອງສາມມື້. ແຕ່ງອັນນີ້ຫ້ອງທີ່ແບບ ເຈົ້າ ໂອ້ຍ ຢູ່ໃນຫ້ອງກະກຽມແລ້ວ ກຽມຊິເຂົ້າໄປສູນກວດສຸຂະພາບແລ້ວ. ອັນນີ້ແມ່ນເຮືອນຮັກໂຈໂຈ້ ບັນຍາກາດຕອນເຊົ້າໆ ພີ່ນ້ອງ ເລີ່ມແລ້ວເດ້. ກຽມແລ້ວ ກຽມເຄື່ອງກຽມຂອງ. ເອີ ເຮົາບໍ່ກິນເຂົ້າຈັກໜ້ອຍ ກຽມເຄື່ອງກຽມຂອງກ່ອນ. ໂອ້ ມັນບໍ່ກິນຫັ້ນຕິ ຫາກິນເຮົາໝູ່ ກຳລັງນຸ່ງໂສ້ງນຸ່ງເສື້ອແລ້ວ ກຽມແລ້ວເນາະເຮົາ. ກຽມຊິອອກໄປລະ ກຽມຕົວໄປກວດສຸຂະພາບ. ຂໍອາຫານເດີ ຄັ້ງທີສອງແລ້ວເນາະ. ຄັ້ງທີສອງ ກະເປົານ້ອຍໆ ກະເປົານ້ອຍເດີນທາງ ກະເປົານ້ອຍໆທີ່ບໍ່ມີໃນ. ເອົາໝາກແຕງເດ້ ລ້າງນີ້ເຮີ້ຍ ບ້ານໃຫ້ກິນ ຄ່ອຍໄປລ້າງກໍໄດ້ເນາະ. ອາຫານນັ້ນນີ້ຄືບູດໄປຕິ ກິນແນ່ນອນ. ອັນນັ້ນອີ່ເອົານະ ອັນໃດ? ໂອ້ ເຂົ້ານະ ກູກໍກິນລະຕິເຮີ້ຍ ເຂົ້ານະ ເອົາໄປອຸ່ນບ້ານນີ້ ເອົາແມ່ນກັນລະ ເສຍດາຍບໍ່ສຸດ. ເອົາ ຢູ່ລົດກໍກຽມຂຶ້ນລົດແລ້ວ ຕອນນີ້ນະ ຂຶ້ນລົດແລ້ວເດີ. ມີແຕ່ຄົນງາມໆ ກຽມເດີນທາງໄປກວດສຸຂະພາບ. ພາບບັນຍາກາດຢູ່ອັນນາ ບ້ານຮັກໂຈໂຈ້ ວຽງຈັນ ລາວ ລາວວຽງຈັນ. ຈັບມາອູ້ເດ້. ເບິ່ງເພິ່ນກຽມອີໄປກວດສຸຂະພາບ ທາງໜ້າທາງຫຼັງເຕັມອຸຍຸອະຍະ. ເຈົ້ານັ້ນລະວ່າມາພີ່ນ້ອງຂຶ້ນລົດບັດນີ້ນະ ກັບຜູ້ສາວງາມ. ອຸ້ຍ ຊູ້ ຢ່າລົງເດີ ບໍ່ຕ້ອງອາຍນະ. ລົດເຮົາບໍ່ວ່າແນ່ໆເນາະ. ໂອ້ ລົງຮອດລົດແລ້ວຍາຍໆ ນີ້ ນອນຫ້ອງແອຄືນດຽວລົງລົດ. ຄົນເຮົາຄືເຮີມບໍ່? ຄົນເຮົາເຮີມບໍ່? ເຮີມຜູ້ໜຶ່ງນີ້.